ມັກແມ່ບ້ານທົ່ວປະເທດ ສະໝັກງ່າຍ ບໍ່ມີຄ່າໃຊ້ຈ່າຍ. ລະຫວ່າງຖ້າງານ ທາງບໍລິສັດຂອງເຮົາຈະມີທີ່ພັກໃຫ້ສະເພາະຜູ້ຍິງເດີ. ແລະ ມື້ນີ້ຈະມາແຈ້ງງານພີ່ນ້ອງ ມີເຂົ້າມາຢູ່ 10 ງານ. ໜ້າງານທີໜຶ່ງກໍຄືຕ້ອງການຄົນຂາຍຊາລາເປົາເນາະ. ຄ່າຈ້າງນາຍຈ້າງໃຫ້ວັນລະ 380 ຜ່ານ 2 ເດືອນຈະໄດ້ວັນລະ 400. ເຮັດງານຢູ່ທີ່ພະລາມ 9 ເນາະ. ເຂົ້າງານ 5 ໂມງ 30 ເລີກງານ 15 ໂມງ 00 ຫຼືຈະເຂົ້າ 12 ໂມງ 00 ເລີກງານ 22 ໂມງ 00 ນາທີເນາະ. ກໍຄືຕ້ອງການໜຶ່ງຕຳແໜ່ງເດີ. ມີໜ້າທີ່ຂາຍຊາລາເປົາຢູ່ໜ້າຮ້ານເນາະ. ມີທີ່ພັກໃຫ້ ແຕ່ວ່າຊື້ກັບເຂົ້າກິນເອງ. ສ່ວນໜ້າງານທີສອງຈະເປັນແມ່ບ້ານພີ່ລ້ຽງນ້ອງ. ຄ່າຈ້າງນາຍຈ້າງໃຫ້ 15,000. ສະຖານທີ່ທຳງານນີ້ແມ່ນຢູ່ພະສະໝຸດເຈດີເນາະ. ທີມງານນາຍຈ້າງຈະມີກັນຢູ່ສີ່ຄົນ, ມີແມ່ບ້ານຢູ່ແລ້ວໜຶ່ງຄົນ, ຕ້ອງການຄົນທີ່ຢູ່ຮ່ວມກັບຄົນອື່ນໄດ້. ສ່ວນໜ້າງານທີສາມຈະເປັນແມ່ບ້ານດູແລຜູ້ສູງອາຍຸ. ຄ່າຈ້າງນາຍຈ້າງໃຫ້ 14,000 ເຖິງ 15,000. ສະຖານທີ່ເຮັດງານນີ້ແມ່ນຢູ່ສວນແກ້ວ ຫຼືວ່າຢູ່ເຂດພະນະຄອນເນາະ. ທີ່ບ້ານມີນາຍຈ້າງສາມຄົນ, ມີຜູ້ສູງອາຍຸໜຶ່ງຄົນ, ຜູ້ຍິງອາຍຸ 69 ປີ, ຍັງຊ່ອຍເຫຼືອເຈົ້າຂອງໄດ້ຢູ່, ແຕ່ວ່າດູແລທັງໝົດໃນສ່ວນຂອງນ້ອງເນາະ, ໃນສ່ວນຂອງຜູ້ສູງອາຍຸ. ສ່ວນໜ້າງານທີສີ່ຈະເປັນງານແມ່ບ້ານດູແລແມວ. ຄ່າຈ້າງນາຍຈ້າງໃຫ້ 12,000 ເຖິງ 13,000. ບ່ອນເຮັດງານແມ່ນຢູ່ບ້ານບຶງ ຫຼືວ່າຢູ່ຊົນບູລີເນາະ. ທີ່ບ້ານມີນາຍຈ້າງສອງຄົນ, ມີໝາສອງໂຕ, ມີແມວສອງເນາະ. ຂໍຄົນທີ່ຮັກໝາຮັກແມວ ເພາະວ່າຕ້ອງໄປດູແລໝາດູແລແມວ ແລ້ວກໍທຳຄວາມສະອາດບ້ານ, ກວາດບ້ານຖູບ້ານ, ຊັກຜ້າຣີດຜ້າ. ໜ້າງານທີຫ້າຈະເປັນງານແມ່ບ້ານພີ່ລ້ຽງນ້ອງໄປກັບ, ເງິນເດືອນ 15,000 ເຖິງ 16,000. ບ່ອນເຮັດງານນີ້ແມ່ນຢູ່ນົນທະບູລີ. ມີນາຍຈ້າງສີ່ຄົນ, ບໍ່ມີສັດລ້ຽງເນາະ. ເຂົ້າງານ 8 ໂມງ 00 ເລີກງານ 18 ໂມງ 00 ນາທີ. ໜ້າງານທີຫົກຈະເປັນພີ່ລ້ຽງນ້ອງໂດຍສະເພາະ, ຄ່າຈ້າງ 15,000. ບ່ອນເຮັດງານນີ້ແມ່ນຢູ່ບາງບອນ, ມີນາຍຈ້າງສາມຄົນ, ບໍ່ມີສັດລ້ຽງເນາະ. ເຮັດໜ້າທີ່ເບິ່ງນ້ອງຜູ້ຊາຍໜຶ່ງຄົນ, ດູແລທັງໝົດໃນສ່ວນຂອງນ້ອງເນາະ. ໜ້າງານທີເຈັດຈະເປັນງານແມ່ບ້ານດູແລຜູ້ສູງອາຍຸ, ເງິນເດືອນ 16,000. ສະຖານທີ່ທຳງານນີ້ແມ່ນຢູ່ພຸດທະມົນທົນສາຍ 2, ມີນາຍຈ້າງຫ້າຄົນ, ບໍ່ມີສັດລ້ຽງເນາະ. ເຮັດໜ້າທີ່ດູແລຜູ້ສູງອາຍຸໜຶ່ງຄົນ, ອາຍຸ 80 ປີ, ຍັງຊ່ອຍເຫຼືອເຈົ້າຂອງໄດ້ຢູ່. ສ່ວນໜ້າງານທີແປດຈະເປັນງານແມ່ບ້ານຢູ່ປະຈຳ, ເງິນເດືອນ 12,000. ສະຖານທີ່ເຮັດງານນີ້ແມ່ນຢູ່ທີ່ສຳໂຮງເນາະ, ເອີຍ ບໍ່ແມ່ນ ສຳເພັງ, ເວົ້າຜິດ, ຢູ່ສຳເພັງ, ມີນາຍຈ້າງຫົກຄົນ, ບໍ່ມີສັດລ້ຽງ. ໜ້າທີ່ກໍຄືທຳຄວາມສະອາດບ້ານທົ່ວໄປ, ກວາດບ້ານຖູບ້ານ, ຊັກຜ້າຣີດຜ້າ. ໜ້າງານທີເກົ້າຈະເປັນງານແມ່ບ້ານພີ່ລ້ຽງນ້ອງ, ເງິນເດືອນ 15,000 ເຖິງ 16,000. ບ່ອນເຮັດງານນີ້ແມ່ນຢູ່ປະທຸມທານີ, ມີນາຍຈ້າງສາມຄົນ, ບໍ່ມີສັດລ້ຽງເນາະ. ເຮັດໜ້າທີ່ເບິ່ງນ້ອງໜຶ່ງຄົນ ແລະ ເກີບ, ດູແລທັງໝົດໃນສ່ວນຂອງນ້ອງ. ໜ້າງານທີ 10 ຈະເປັນງານແມ່ບ້ານຢູ່ປະຈຳ, ເງິນເດືອນ 13,000. ບ່ອນເຮັດງານນີ້ແມ່ນຢູ່ທັນຍະບູລີ, ມີນາຍຈ້າງສາມຄົນ, ບໍ່ມີສັດລ້ຽງເນາະ. ອັນນີ້ກໍໜ້າທີ່ທຳຄວາມສະອາດບ້ານ, ກວາດບ້ານຖູບ້ານ, ຊັກຜ້າຣີດຜ້າ. ທຸກງານຈະມີມື້ຢຸດໃຫ້ 4 ວັນ, ບໍ່ຢຸດແມ່ນໄດ້ໂອທີວັນລະ 500 ເດີ. ຜູ້ໃດຢາກໄດ້ງານໃດກໍຢ່າລືມເຂົ້າມາກອກໃບສະໝັກກັນໄດ້ທີ່ຈະລັນສະໜິດວົງ 82/1. ສຳລັບມື້ນີ້ລາໄປກ່ອນເດີທຸກຄົນ, ສະບາຍດີ.